າມດັນເລືອດ Pulsation ແຕ່ລະເທື່ອທີ່ຫົວໃຈຂອງຄົນເຮົາມີການສູບສີດເລືອດ ກໍຈະເກີດມີຄວາມດັນເລືອດເກີດຂຶ້ນ Sphygmomanometer ເຊິ່ງວ່າປົກກະຕິແລ້ວຜູ້ໃຫຍ່ຈະມີຄວາມດັນເລືອດທີ່ 120/80 ເຊິ່ງວ່າຕົວເລກ 120 ທີ່ວັດແທກໄດ້. ສະບາຍດີ ສະບາຍດີອາຈານທີ່ເຄົາລົບ ແລະ ໝູ່ເພື່ອນທີ່ຮັກແພງ. ຫຼານຂໍຕາງໜ້າເປີດບົດລາຍງານຂອງໜ່ວຍ 3 ເຊິ່ງພວກຫຼານໄດ້ບົດທີ 7 ເປັນຫົວຂໍ້ກ່ຽວກັບລະບົບຈະລາຈອນເຮືອນ. ກ່ອນອື່ນໝົດ ພວກຫຼານຂໍອະນຸຍາດແນະນຳໂຕ. ລະບົບຈະລາຈອນເລືອດຈະປະກອບມີສາມພາກສ່ວນຫຼັກຄື ຫົວໃຈ, ເສັ້ນເລືອດ ແລະ ເລືອດ. ຫົວໃຈແມ່ນຕັ້ງຢູ່ບ່ອນກາງເອິກ ເໜືອໄປທາງດ້ານຊ້າຍໜ້ອຍໜຶ່ງ, ເຮັດໜ້າທີ່ນຳເອົາເລືອດສົ່ງໃຫ້ກັບພາກສ່ວນຕ່າງໆໃນຮ່າງກາຍ, ສົ່ງເລືອດທີ່ມີອອກຊີເຈນໃຫ້ກັບພາກສ່ວນຕ່າງໆໃນຮ່າງກາຍ ແລະ ສົ່ງສານອາຫານໃຫ້ກັບເຊວຕ່າງໆ, ສູບສີດເລືອດໄປລຳລຽງທົ່ວຮ່າງກາຍ. ເມື່ອຫົວໃຈບີບຕົວ ແລະ ຄາຍຕົວ ກໍຈະສ້າງແຮງດັນໃຫ້ເລືອດໄຫຼ ແລະ ປະກອບມີສີ່ຫ້ອງ, ເຊິ່ງແຕ່ລະຫ້ອງກໍຈະມີໜ້າທີ່ແຕກຕ່າງກັນ. ອັນທີສາມມີຊື່ວ່າ Aortic Valve ບ່ອນທີ່ເສັ້ນສີເຫຼືອງນີ້ຊີ້ເຂົ້າໄປຫາ ຈະມີລັກສະນະເປັນໂຖງສາມໂຖງ ຄ້າຍກັບຮູບດວງຈັນເຄິ່ງສ່ຽວປະກົບກັນ ຈະຢູ່ລະຫວ່າງຫົວໃຈຫ້ອງລຸ່ມຊ້າຍກັບເສັ້ນເລືອດເອອອຕາ. ຕຳແໜ່ງສຸດທ້າຍມີຊື່ວ່າ Mitral Valve ເປັນບ່ອນທີ່ເສັ້ນສີຂຽວຊີ້ໄປຫາ ຈະມີລັກສະນະເປັນສອງແຜ່ນບາງໆປະກົບກັນ ເຊິ່ງມັນຈະຢູ່ໃນລະຫວ່າງຫົວໃຈຫ້ອງເທິງຊ້າຍກັບຫ້ອງລຸ່ມຊ້າຍ. ລະບົບທີສອງຈະເວົ້າເຖິງລະບົບໝູນວຽນເລືອດ. ລະບົບໝູນວຽນເລືອດເປັນລະບົບທີ່ມີໜ້າທີ່ລຳລຽງທາດບຳລຸງລ້ຽງ, ອອກຊີເຈນ, ຮອກໂມນທີ່ຈຸລັງຕ້ອງການ ສົ່ງໄປທີ່ຈຸລັງນັ້ນ ແລະ ກຳຈັດທາດຈຸລັງທີ່ບໍ່ຕ້ອງການ ແລະ ສິ່ງແປກປອມອອກຈາກຮ່າງກາຍ. ເຊິ່ງລະບົບໝູນວຽນເລືອດຈະປະກອບມີສອງແບບຄື ລະບົບໝູນວຽນເລືອດນ້ອຍ ແລະ ລະບົບໝູນວຽນເລືອດໃຫຍ່. ນ້ອຍ ແມ່ນເຮັດໜ້າທີ່ເລີ່ມຕົ້ນຈາກຫົວໃຈຢູ່ຫ້ອງລຸ່ມຂວາ ຈະເປັນເສັ້ນເລືອດດຳໄຫຼຜ່ານເສັ້ນເລືອດແດງ ຈະໄປຟອມກາສຢູ່ປອດ, ປ່ອຍກາສກາບອນອອກ, ຮັບກາສອອກຊີເຈນເຂົ້າ. ຫຼັງຈາກນັ້ນ ເສັ້ນເລືອດດຳກໍຈະກາຍເປັນເລືອດແດງໄຫຼໄປຫົວໃຈຫ້ອງເທິງຊ້າຍ. ເວົ້າລວມໆແລ້ວ ໜ້າທີ່ຂອງລະບົບໝູນວຽນເລືອດນ້ອຍ ແມ່ນການແລກປ່ຽນກາສຢູ່ປອດ ເຮັດໃຫ້ເລືອດດຳກາຍເປັນສີແດງ. ແບບທີສອງ ລະບົບໝູນວຽນເລືອດໃຫຍ່ Systemic Circulation ຕໍ່ຈາກຫ້ອງເທິງຊ້າຍລົງມາຫ້ອງລຸ່ມຊ້າຍ ຜ່ານເສັ້ນເລືອດແດງໃຫຍ່ໄປຮ່າງກາຍຕ່າງໆ ທັງເທິງ ແລະ ລຸ່ມ. ຮ່າງກາຍຈະສົ່ງກາສກາບອນນິກ ແລະ ຂອງເສຍເຂົ້າ ເຮັດໃຫ້ເລືອດເປັນສີດຳ. ເລືອດໄຫຼກັບເຂົ້າມາຫ້ອງເທິງຂວາ ເປັນວົງຈອນການໝູນວຽນເລືອດ. ໜ້າທີ່ເພື່ອລຳລຽງອອກຊີເຈນ ແລະ ທາດຕ່າງໆ ໄປລ້ຽງທຸກພາກສ່ວນຂອງຮ່າງກາຍ ແລະ ນຳຂອງເສຍກັບມາ. ຕໍ່ໄປເວົ້າເຖິງພະຍາດທີ່ມັກເກີດກັບລະບົບຈະລາຈອນເລືອດ ໄດ້ແກ່ໂລກຫົວໃຈ, ໄຂມັນອຸດຕັນເສັ້ນເລືອດ, ຄວາມດັນເລືອດສູງຕ່ຳກວ່າປົກກະຕິ. ເຮົາມີວິທີປ້ອງກັນຄື ຫ້າມກິນອາຫານທີ່ມີໄຂມັນສູງ, ຫ້າມກິນອາຫານລົດຈັດ, ເຄັມຈັດ, ອອກກຳລັງກາຍເປັນປະຈຳ ແລະ ພັກຜ່ອນໃຫ້ພຽງພໍ. ຂໍ້ທີສອງ ເສັ້ນເລືອດ. ເສັ້ນເລືອດມີໜ້າທີ່ລຳລຽງເລືອດໄປກັບ ປະກອບມີສາມປະເພດຄື ເສັ້ນເລືອດແດງ, ເສັ້ນເລືອດຝອຍ ແລະ ເສັ້ນເລືອດດຳ. ເສັ້ນເລືອດແດງແມ່ນຈະມີໜ້າທີ່ສົ່ງເລືອດທີ່ມີອອກຊີເຈນໄປໃຫ້ກັບພາກສ່ວນຕ່າງໆໃນຮ່າງກາຍ ແລະ ເສັ້ນເລືອດແດງຂອງປອດແມ່ນຈະເຮັດໜ້າທີ່ນຳເອົາຄາບອນໄດອອກໄຊສົ່ງໃຫ້ຫາປອດ. ຜະໜັງຂອງເສັ້ນເລືອດແດງຈະມີຄວາມຍືດຫຍຸ່ນ ແລະ ມີຄວາມໜາ ເນື່ອງຈາກທົນຕໍ່ແຮງດັນຂອງເລືອດ. ສ່ວນເສັ້ນເລືອດດຳແມ່ນຈະມີໜ້າທີ່ຮັບເອົາເລືອດຈາກພາກສ່ວນຕ່າງໆໃນຮ່າງກາຍ ສົ່ງກັບໃຫ້ຫົວໃຈ ແລະ ເສັ້ນເລືອດດຳຂອງປອດແມ່ນຈະເຮັດໜ້າທີ່ສົ່ງເລືອດທີ່ມີອອກຊີເຈນໃຫ້ກັບຫົວໃຈ. ເປັນເສັ້ນເລືອດທີ່ມີຂະໜາດນ້ອຍທີ່ສຸດ ແລະ ມັນຈະມີລັກສະນະເປັນຕາໜ່າງແຂງ ແຊກຢູ່ຕາມເນື້ອເຍື່ອຕ່າງໆລະຫວ່າງຮ່າງກາຍເຮົາ ແລະ ເສັ້ນເລືອດຝອຍເປັນເສັ້ນເລືອດທີ່ມີຜະໜັງທີ່ໂຄດຈະບາງ ແລະ ຜະໜັງຂອງເສັ້ນເລືອດຝອຍເປັນບໍລິເວນທີ່ມີການແລກປ່ຽນກາສ ແລະ ທາດຕ່າງໆລະຫວ່າງເລືອດກັບ ນເລືອດແດງ ເຊິ່ງຈະມີໜ້າທີ່ນຳພາອົກຊີເຈນ ເມັດເລືອດຂາວ ຈະມີໜ້າທີ່ປ້ອງກັນພະຍາດ ແລະ ຂ້າເຊື້ອຕ່າງໆ. ພລາສມາ ຂອງເຫຼວຊະນິດໜຶ່ງທີ່ຈະພາສານອາຫານ, ຮໍໂມນ ແລະ ຂອງເສຍໄປກັບກະແສເລືອດ. ສ່ວນສະເກັດເລືອດຈະຊ່ວຍໃຫ້ເລືອດແຂງໂຕ. ຕໍ່ມາຫຼານຈະມາອະທິບາຍເລື່ອງການກ້າມຂອງເລືອດ. ເມື່ອຜິວໜັງຂອງມະນຸດເຮົາເກີດມີການຈີກຂາດ ຫຼື ຖືກກະທົບຈາກຂອງມີຄົມ ຫຼື ວັດຖຸໃດໜຶ່ງ, ກ່ອນອື່ນໝົດຫຼອດເລືອດຈະຫົດໂຕເຂົ້າ. ເຂົາເອີ້ນຂັ້ນຕອນນີ້ວ່າ vasoconstriction ເພື່ອເຮັດໃຫ້ມີການສູນເສຍເລືອດໜ້ອຍລົງ. ຂັ້ນຕອນຕໍ່ໄປໃນເລືອດຂອງເຮົາຈະມີເກັດເລືອດ, ເຊິ່ງເກັດເລືອດເຫຼົ່ານັ້ນຈະເດີນທາງມາລວມທີ່ຫົວໃຈ ເພື່ອເປັນຈຸດປິດຂອງເລືອດ. ເຮົາເອີ້ນຂັ້ນຕອນນີ້ວ່າ platelet formation ແລະ ມັນຈະຫຼັ່ງສານຕົວໜຶ່ງອອກມາ ຊື່ວ່າ clotting factor ເຊິ່ງ clotting factor ໝາຍເລກ 5 ຈະເຮັດວຽກຮ່ວມກັບ clotting factor ໝາຍເລກ 10 ແລ້ວຈະໄປກະຕຸ້ນເອນຊາຍ prothrombin ໃຫ້ກາຍເປັນເອນຊາຍ thrombin. ຈາກນັ້ນຈະຖືກປ່ອຍອອກໄປກະຕຸ້ນໂປຣຕີນໃນນ້ຳເລືອດຕົວໜຶ່ງ ຊື່ວ່າ fibrinogen ແລ້ວເຮັດໃຫ້ກາຍເປັນເສັ້ນໃຍ fibrin. ຈາກນັ້ນເຂົາຈະສານຕໍ່ກັນເພື່ອປິດປາກ. ຕໍ່ໄປແມ່ນວິທີຫ້າມເລືອດ. ວິທີທີໜຶ່ງແມ່ນເປີດບ່ອນບາດໂດຍໃຊ້ຜ້າສະອາດ 5 ຫາ 10 ນາທີ. ວິທີທີສອງແມ່ນຍົກບ່ອນທີ່ບາດໃຫ້ສູງຂຶ້ນເພື່ອລົດຄວາມດັນຂອງເລືອດ. ວິທີທີສາມແມ່ນໃຊ້ຜ້າພັນ ຫຼື ສາຍພັນສຳລັບຫ້າມເລືອດທີ່ໄຫຼອອກມາຫຼາຍ. ວິທີທີສີ່ແມ່ນໃຊ້ຄວາມເຢັນປະຄົບເພື່ອລົດການໄຫຼຂອງເລືອດ. ໂດຍ ແລະ ຕໍ່ມາຫຼານຈະມາເວົ້າເຖິງຄວາມດັນເລືອດ blood pressure. ແຕ່ລະເທື່ອທີ່ຫົວໃຈຂອງຄົນເຮົາມີການສູບສີດເລືອດ ກໍຈະເກີດມີຄວາມດັນເລືອດເກີດຂຶ້ນ, ເຊິ່ງວ່າເຮົາສາມາດວັດແທກໄດ້ບ່ອນທີ່ມີຊື່ວ່າ sphygmomanometer ເຊິ່ງວ່າປົກກະຕິແລ້ວຜູ້ໃຫຍ່ຈະມີຄວາມດັນເລືອດທີ່ 120/80 ເຊິ່ງວ່າຕົວເລກ 120 ທີ່ວັດແທກໄດ້ ນັ້ນກໍໝາຍຄວາມວ່າດັນເລືອດຜະໜັງຫົວໃຈຖີບຕົວ ແລະ ຕົວເລກ 80 ນັ້ນໝາຍເຖິງຄ່າຄວາມດັນເລືອດຜະໜັງຫົວໃຈຄາຍຕົວ. ແຕ່ຖ້າຫາກວ່າເຮົາວັດແທກໄດ້ 140/90 ແມ່ນໝາຍຄວາມວ່າຄ່າຄວາມດັນເລືອດນັ້ນສູງກວ່າປົກກະຕິ. ແຕ່ຖ້າຫາກວ່າເຮົາວັດແທກໄດ້ 90/60 ລົງໄປ, ນັ້ນໝາຍຄວາມວ່າຄ່າຄວາມດັນເລືອດນັ້ນຕ່ຳກວ່າປົກກະຕິ. ຕໍ່ມາຫຼານຈະມາເວົ້າເຖິງການປ່ຽນແປງຄວາມດັນເກີດຈາກຫຼາຍປັດໄຈ ເຊັ່ນ ໜຶ່ງ ອາຍຸ. ຜູ້ທີ່ມີອາຍຸສູງຈະມີຄ່າຄວາມດັນເລືອດສູງກວ່າຜູ້ທີ່ເປັນໄວໜຸ່ມ ຫຼື ເດັກນ້ອຍ. ຕໍ່ມາຂໍ້ທີສອງກໍຄືເພດ. ຄ່າສະເລ່ຍເຫັນວ່າເພດຊາຍຈະມີຄ່າຄວາມດັນເລືອດນັ້ນສູງກວ່າເພດຍິງ. ຕໍ່ມາຂະໜາດຂອງຮ່າງກາຍ. ຜູ້ທີ່ມີນ້ຳໜັກຫຼາຍກໍຈະມີຂະໜາດຂອງຮ່າງກາຍ ກໍຈະມີຄ່າຄວາມດັນເລືອດນັ້ນສູງກວ່າຜູ້ທີ່ ແລະ ສີ່ ອາລົມ. ເມື່ອເຮົາເກີດມີຄວາມຄຽດ, ຢ້ານກົວ ຫຼື ຕື່ນເຕັ້ນ ກໍຈະເຮັດໃຫ້ຫົວໃຈບີບຕົວໄວ ແລະ ເກີດເຮັດໃຫ້ຄ່າຄວາມດັນເລືອດນັ້ນສູງໄດ້ເຊັ່ນດຽວກັນ. ມາເຖິງຕອນນີ້ ຫຼານກໍຂໍກ່າວຈົບການພຣີເຊັນຂອງໜ່ວຍ 3 ໄວ້ພຽງເທົ່ານີ້.